ກາບສະບາຍດີທຸກຄົນ ພໍ່ແມ່ພີ່ນ້ອງ ທັງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດ. ມື້ນີ້ເຂົ້າສູ່ຊ່ອງຍິງລີສາວລາວຄືເກົ່າເດີ. ຈຳຊິພາກັນໄປຫາຍ່າງຂຽດ ມີສາວເອິນ ສາວຫວານ ແລ້ວກະສາວລິນ ແຕ່ວ່າຍັງບໍ່ທັນໄດ້ພໍ້ກັນ ຊິລົງໄປພໍ້ກັນຢູ່ໜອງພຸ້ນແຫຼະທຸກຄົນ. ແລ້ວກະສາວພອນນີ້ ບໍ່ຮູ້ວ່າສາວພອນເພິ່ນຊິໄປນຳຫຼືບໍ່ ຫາແຕ່ເວັນນຳເພິ່ນວ່າເພິ່ນຊິໄປນຳ. ໄປທຸກຄົນ ໄປນຳກັນເລີຍ. ລົງມາຍ່າງຢູ່ໜອງຄືເກົ່າພີ່ນ້ອງ. ສາວຫວານໄປກ່ອນແລ້ວ ສາວຫວານນະຈັກຫາຍ່າງຫຍັງ ຖືຮອດກະເຕາະໄປນຳ. ພີ່ນ້ອງ ສາວຍິງເຮັດຂຽດແລ້ວ ບໍ່ຮູ້ເພິ່ນຊິຢູ່ໃຫ້ຄຸກຫຼືບໍ່. ໄດ້ຢູ່ທຸກຄົນ ໝານຢູ່. ທຸກຄົນເບິ່ງແດ່ ຂຽດຊາຍນີ້ສາວຍິງຊິບໍ່ເອົາເດີທຸກຄົນນີ້. ອັນນີ້ ເພາະວ່າຫາຍ່າງຂຽດໂມ້ຊິເຮັດແຮງ ແຕ່ຂຽດຊາຍສາວຍິງຊິບໍ່ເອົານີ້ພີ່ນ້ອງ. ອັນນີ້ຄືຂຽດຄາຄຳພີ່ນ້ອງ ດຽວສາວເອິນເພິ່ນຊິຄຸກເອົາ ຄຸກເອົາສາວເອິນ. ແຕ່ຂຽດຄາຄຳໂຕໜຶ່ງ ສາວເອິນເພິ່ນເລື່ອງເຮັດເອີເຮີຢູ່ ເຮັດວ່າຕຸ້ຍໆ ນີ້ກໍຫາກິນໝານຢູ່ເດ້ທຸກຄົນ. ສາວເອິນໄດ້ຂຽດໂມ້ໃຫຍ່ທຸກຄົນ. ອ້າ ໂຕແມງໄມ້ກໍຫຼາຍໆ ພີ່ນ້ອງ. ຜູ້ຂຽດນະເຕັ້ນດົງໆ ໄປພີ່ນ້ອງ ແຕ່ບໍ່ທັນເພິ່ນ. ຍິງຄຸກໄດ້ເສີຍພີ່ນ້ອງເບິ່ງ ຂຽດໂມ້ໂຕບັກໃຫຍ່ທຸກຄົນ. ກະຫຼຸດມືໄປນີ້ ສາວຍິງຫາຍນຳໂລດ. ເກືອບບໍ່ທັນພີ່ນ້ອງ. ນີ້ ໂຕບັກໃຫຍ່ທຸກຄົນ. ຄົນນີ້ຄືຂຽດຄາຄຳພີ່ນ້ອງ ຄຸກມຸກຄອກມອກ. ເບິ່ງແດ່ພີ່ນ້ອງ ສາວລິນນະເພິ່ນບໍ່ໄດ້ເກັບອີ່ຫຍັງນະ ນັ່ງງວຍໆ ເພິ່ນເກັບເອົາແມງຈີຫຼີດທຸກຄົນ. ຈີຫຼີດຫຼາຍເດ້ ຈີຫຼີດຫຼາຍເພິ່ນ. ໄດ້ລົງໄປລະ ຫຼາຍ ຊິເກັບໃຫ້ມາ ຊິເກັບຊ່ອຍ ຫຼາຍກວ່າຂຽດ. ເກັບຊ່ອຍ ນີ້ມັນຈີຫຼີດກະເຂົ້າຫູ ມຶງແນ່ ຜູ້ກະປ້ຳນີ້ ສາວຍິງເອີຍ ໂພດໂພ. ໂພດຕາ ມັນ ເກັບແມງຈີຫຼີດ ມັນ ໃນຄຸເພິ່ນນີ້ມີ ຄົນຕົກນ້ຳພີ່ນ້ອງ. ພີ່ນ້ອງ ສາວລິນນະຄານບໍ່ຢາກຄືຄວາຍ ເພິ່ນຫາເກັບແມງຈີຫຼີດທຸກຄົນ. ສາວຍິງນະຫາຍ່າງຂຽດກັບສາວເອິນ ແມ່ຂາດຽວນີ້ບັກຫຼາຍ ແມ່ຂາດຽວໜຶ່ງບັກຫຼາຍນະພີ່ນ້ອງ ແມງຈີຫຼີດນະ ຄານໄປ. ແມງໄມ້ເຂົ້າຄໍເດ້ ໄດ້ຂຽດສອງສາມໂຕ. ໂອ້ຍ ມັນຕື່ນສຽງເຮົາໄອ. ແຕ່ທຸກຄົນເບິ່ງສາວລິນນະ ບາດດຽວໄດ້ນີ້ ບາດດຽວນັ້ນໄດ້ເທື່ອລະສາມໂຕ ເພິ່ນເກັບນະ ແມງໄມ້ເຂົ້າດັງ. ທຸກຄົນເບິ່ງສາວລິນເພິ່ນເກັບແມງຈີຫຼີດໄດ້ບັກຫຼາຍໆ ໜຶ່ງພີ່ນ້ອງ. ແຕ່ສາວຍິງກັບສາວເອິນນະຊິບໍ່ໄດ້ເກັບ ໄດ້ຊິພາກັນຍ່າງຂຽດ ເພິ່ນນະ ເພິ່ນເກັບແມງຈີຫຼີດໄປ ເພິ່ນເກັບແມງຈີຫຼີດໄດ້ບັກຫຼາຍໆ ໜຶ່ງພີ່ນ້ອງ.